Đây rồi, đừng cắm. Ôi, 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 nhanh, nhanh. Đứt dây rồi. Ôi. Ôi. Đi lên đi. Đi lên đi. Đi, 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 đi. ອັບເດດລ່າສຸດ ຫຼັງຈາກທີ່ປະເທດຫວຽດນາມເຈີພາຍຸຖະຫຼົ່ມໜັກໃນສອງສາມມື້ທີ່ຜ່ານມາ, ຫຼາຍພາກສ່ວນຫຼາຍພື້ນທີ່ຖືກນ້ຳຖ້ວມອຶກກະທຶກຄຶກໂຄມ. ໃນຄລິບນີ້ຈະຍົກຕົວຢ່າງມາບາງເຂດບາງພື້ນທີ່ ວິນາທີ ຂົວ ຫຼືວ່າສະພານສ້າງຂຶ້ນມາຊົ່ວຄາວເພື່ອທົດແທນເສັ້ນທາງເດີມທີ່ຖືກນ້ຳຫ້ວຍຖ້ວມໄປເປັນທີ່ລຽບຮ້ອຍແລ້ວ. ແລ້ວກະທາງທະຫານເພິ່ນເອົາລົດທະຫານມາສ້າງສະພານຊົ່ວຄາວ ໃຫ້ປະຊາຊົນຂ້າມໄປຂ້າມມາລະຫວ່າງສອງຟາກຝັ່ງແມ່ນ້ຳ. ແຕ່ເຫດນີ້ມັນເກີດຂຶ້ນກໍຄື ເຮືອທີ່ດັນສະພານ ທີ່ຍົກສະພານໃຫ້ລອຍຢູ່ ແລະ ໃຫ້ລົດສາມາດທ່ຽວໄປໄດ້ ຮັບກັບມວນນ້ຳມະຫາສານບໍ່ໄຫວ, ມັນຈຶ່ງເຮັດໃຫ້ຂົວແຫ່ງນີ້ໄດ້ພັງທະລາຍລົງເນາະ. ອັນນີ້ຄືຜົນກະທົບທີ່ເກີດຂຶ້ນຈາກພາຍຸລູກນີ້. ຫວຽດນາມໜ້າຈະໜັກກວ່າໝູ່ ເພາະວ່າຈຸດທີ່ເກີດພາຍຸລູກນີ້ລະແມ່ນຢູ່ທາງທະເລຈີນໃຕ້ ພັດຜ່ານຂຶ້ນໄປທາງເຂດໄຫໜານ ເຂົ້າຊາຍຝັ່ງປະເທດຫວຽດນາມ. ປະເທດເຮົານີ້ຖືກແຕ່ປາຍຫາງມັນ ນ້ຳກໍຍັງຖ້ວມຖະໜົນຫົນທາງ. ແລ້ວພາສາອີ່ຫຍັງ ຫົວແມ່ມັນຖະຫຼົ່ມເຂົ້າຫວຽດນາມເຕັມໆ, ມັນກໍເລີຍກໍ່ໃຫ້ເກີດເຫັນຄລິບທີ່ແຊວ່ອນກັນຢູ່ໃນໂລກໂຊຊຽວຂອງປະເທດຫວຽດນາມ. ໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ, ມັດລວມເອົາຫຼາຍພື້ນທີ່ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. Lên cáp rồi. Lên cáp rồi, trôi luôn rồi. Rồi, rồi, rồi. Lên cáp rồi. Lên cáp rồi, trôi luôn rồi. Rồi, rồi, rồi. À, Dũng nổ máy đi kìa. Dũng ơi. Ôi, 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 trôi mẹ cầu vào rồi. Trôi cầu vào rồi. Đi, đi. Trôi cầu vào rồi. Trôi được. Ôi, ôi, quá nguy hiểm này. Đứt dây rồi. Đứt cáp rồi. Ôi, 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 nhanh, nhanh, nhanh. Đứt dây rồi. Ôi. Ôi. Đi lên đi. Đi lên đi. Đi, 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 đi. Trôi. Đừng quay cái gì hả? Em quay video. Ôi, ôi, trôi, trôi, trôi cầu phao rồi mọi người ơi. Đây này, ai đòi đi này. cả bụi chuối rồi còn thò mũi nhọn lên này. Hôm nay là ngày 11 tháng 6, 2025. Ở chỗ em bà con đang ngập nhà rất là nhiều. Cái này đi chợ, đi mua đồ ăn, thức uống cũng rất là khó khăn. Là mọi người không biết là ngủ ở đâu đây. Đối đầu đây. Không đối thoại mà chuyển sang đối đầu. Đua không? Đua thuyền không? Thoải mái. Giải đua thuyền xóm ấy. Tính từ đây ra gốc cây tre kia nhá. Bấm thời gian hay là đi song hành? Ra ngoài gốc tre chứ, đi lên đồi tre chứ. Bấm thời gian hay tính song hành? ທຸກຄົນເຫັນແລ້ວມີຄວາມຮູ້ສຶກວ່າຈັ່ງໃດ? ຢູ່ໃນປະເທດລາວຂອງພວກເຮົາວ່າ ນ້ຳຖ້ວມບ່ອນຫັ້ນ ນ້ຳຖ້ວມບ່ອນນີ້ ເປັນຈັ່ງຊັ້ນເປັນຈັ່ງຊີ້ ແຕ່ມັນບໍ່ໜັກໜ່ວງສ່ຳຫວຽດນາມ. ຫວຽດນາມນີ້ເບິ່ງບ້ານເຂົາ ນ້ຳຖ້ວມຢູ່ເກືອບມິດຫຼັງຄາເຮືອນ ຈະໄປໃສມາໃສໄດ້ພາຍເຮືອຢູ່ ລະບາງພື້ນທີ່ນ້ຳຖ້ວມເປັນສອງສາມມື້ ນ້ຳຍັງບໍ່ລົງເລິກພຽງຫົວພຸ້ນນະ ນ້ຳຍັງບໍ່ລົດບໍ່ລົງ ນ້ຳຈົນໄປຈຸຫຼັງຄາ. ເຫັນບໍ່? ມີຄລິບໜຶ່ງທີ່ຄອບຄົວໜຶ່ງນັ່ງກ່ອງໂຟມພາຍອອກມາເພື່ອຈະໄປຫາຊື້ເຂົ້າຊື້ນ້ຳ ນ້ຳມິດຫຼັງຄາເຮືອນ ບໍ່ສາມາດເຂົ້າໄປຢູ່ໃນເຮືອນໄດ້ ພາກັນນອນຫຼັງຄົງຫຼັງຄາ ບາງຄົນນະ. ແລ້ວມັນຖ້ວມແບບນີ້ ມັນບໍ່ໄດ້ຖ້ວມມື້ສອງມື້ມັນລົດເດ້ ມັນຖ້ວມເປັນທິດ ບາງບ່ອນບາງພື້ນທີ່ຫັ້ນນະ. ເພາະສະນັ້ນແລ້ວ ຄລິບນີ້ກໍຂໍສົ່ງກຳລັງແຮງໃຈໄປໃຫ້ອ້າຍນ້ອງຊາວຫວຽດນາມ ຫວັງວ່າຈະຜ່ານພົ້ນວິກິດການຄັ້ງນີ້ໄປໃຫ້ໄດ້. ບໍ່ມີຜູ້ໃດຢາກເກີດ ແຕ່ມັນກໍປະຕິເສດບໍ່ໄດ້ ມັນປາສະຈາກບໍ່ໄດ້. ນີ້ມັນຄືໄພທຳມະຊາດ. ອັນນີ້ແຫຼະ ປະເທດທີ່ຢູ່ຕິດກັບຊາຍທະເລ ມີໂອກາດທີ່ຈະພັດທະນາກວ່າປະເທດທີ່ບໍ່ຕິດທະເລ ແລະ ມີໂອກາດທີ່ຈະຈະເລີນຮຸ່ງເຮືອງ ມີໂອກາດທີ່ຈະລ່ຳລວຍ ຮຸ່ງເຮືອງເຫຼືອງເຫຼື້ອມກວ່າ, ແຕ່ມັນກໍແລກມາດ້ວຍ ທຸກໆປີ ປີໜຶ່ງມີຫຼາຍລະລອກ ມັນຈະເຈີພາຍຸລົມແຮງຈາກຊາຍທະເລພັດຜ່ານມາແນວນີ້ແຫຼະ. ບ້ານເຮົານີ້ໂຊກດີແລ້ວທີ່ຢູ່ໃນໃຈກາງຫຸບເຂົາ ບໍ່ຢູ່ຕິດທະເລ, ມັນພັດທະນາຊ້າແດ່ ກໍອົດເອົາ. ຫວັງວ່າອະນາຄົດພາຍໜ້າພວກເຮົາກໍໜ້າຈະຈະເລີນຕາມຫຼັງຫວຽດນາມໄປຕິດໆ. ຄລິບນີ້ເອົາມາຝາກເອົາມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລກົດແຊກົດຕິດຕາມໃຫ້ແດ່ ເພື່ອສົ່ງກຳລັງແຮງໃຈໄປໃຫ້ພີ່ນ້ອງຊາວຫວຽດນາມ. ບໍ່ວ່າລາວຫວຽດນາມ ເຮົາຄືອ້າຍນ້ອງກັນ. ຫວຽດນາມເຈັບກໍລາວເຈັບ, ນ້ຳຖ້ວມຫວຽດນາມກໍຊ້ຳຖ້ວມປະເທດລາວຂອງພວກເຮົາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ໃຫ້ສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.